ເພິ່ນເລີຍເນາະ ໄຂປະຕູຕິຫຳ ບາງທີເພິ່ນເລີຍອາດຈະຈື່ເພິ່ນໄດ້ຢູ່ຫະ ໄຂປະຕູເລີຍ ເສັດບາດນີ້. ນີ້ໆ ໄຂຂ້າງນີ້ ແມ່ນບໍ່ແຫຼະ? ບໍ່ເລີຍ. ແມ່ນບໍ່? ຄັນຊິລົງຫຍັງ ເຮົາບໍ່ 10,000 ເນາະ. ໂອ້ຍ ຈັກແລ້ວເນາະ ຈັ່ງຊັ້ນແຫຼະ ກໍເລີຍເນາະ ບັດນີ້ເນາະ ມາຫານ້ອງສາຍຟ້ານີ້ ພໍ່ແມ່ພີ່ນ້ອງ. ສະບາຍດີອ້າຍ ບ່າວບາງ. ສະບາຍດີ. ໂດຍ ສະບາຍດີ ໂດຍ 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 ນອນພີ້ເລີຍບໍ່ນະ? ໂດຍ ທຳອິດວ່າຊິລົງສະຫວັນແຫຼະ ພໍດີມື້ອື່ນຊິໄດ້ກັບເມືອບ້ານໄວ ກໍເລີຍນອນບ້ານສາຍຟ້າເລີຍ. ໂດຍ ດີແລ້ວ ມີໝູ່ນອນນຳ. ໂດຍ ກິນເຂົ້າແລງແລ້ວບໍ່? ຍັງ ກຳລັງຊິພາກັນເຮັດຂອງກິນ. ໂອເຄ ໂອເຄ. ໂດຍ ຈັກຄົນຢູ່ນຳກັນ ຈັກຄົນນະ? ບ່າວນົງ ບ່າວແກ້ວ. ບ່າວແກ້ວກໍຢູ່ພີ້. ໂດຍ ກັກໂຕໄວ້ ມີມື້ກໍຢູ່ເປັນໝູ່ກັນນະ. ແມວເຈົ້າຫາ ແມວເຈົ້ານີ້ເອົາ ຂຶ້ນລົງໄດ້ເລີຍ. ແມ່ນບໍ່? ເຮັດຫຍັງ? ຮະ? ບອກ ບອກຫຍັງ? ບອກວ່າຈັ່ງໃດ? ບໍ່ບອກ. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຊົມທຸກທ່ານເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບາງເດີພີ່ນ້ອງເດີ. ມື້ນີ້ກໍຄືນ້ອງສາຍຟ້າເພິ່ນຊິໄດ້ໜຶ້ງເຂົ້າ ກໍຄ່ຳແດ່ທຸກຄົນເອີຍເນາະ ຫາກໍແລ້ວວຽກແລ້ວງານເນາະ ຫາກໍຕັດຄລິບສຳເລັດພໍ່ແມ່ພີ່ນ້ອງເອີຍ. ນີ້ ເອົາ ນ້ອງເພິ່ນກຳລັງຊິໄດ້ເຮັດຢູ່ເຮັດກິນເນາະ ເອົາຊີວິດລອດຂອງເດັກນ້ອຍຜູ້ໜຶ່ງ ບ່າວບາງຢາກນຳສະເໜີເນາະ ນຳສະເໜີເດັກນ້ອຍຜູ້ໜຶ່ງທີ່ຕ້ອງຢູ່ຜູ້ດຽວສ່ຳວ່າເນາະ ເພາະວ່າອ້າຍເພິ່ນກະໄປຕາມພາສາໄວລຸ້ນເນາະ ແຕ່ວ່າມື້ນີ້ຍັງບໍ່ເຫັນເພິ່ນຢູ່ເນາະ ແຕ່ກໍບໍ່ເປັນຫຍັງເນາະ ນ້ອງສາຍຟ້າເນາະ. ໂອ້ ສະແດງວ່າເຂົາເອົາໄມ້ອອຍໃສ່ ເອົາຖ່ານໃສ່ແລ້ວລຸກເລີຍນະເນາະ ແມ່ນບໍ່? ເອົ້າ ເປັນຈັ່ງໃດກໍບ່າວບາງຊິຖ່າຍບັນຍາກາດໃຫ້ເບິ່ງເນາະ ແລ້ວກະເວົ້າງ່າຍໆກໍຄືໃຫ້ເບິ່ງຊີວິດຂອງເດັກນ້ອຍຜູ້ໜຶ່ງທີ່ຢູ່ຜູ້ດຽວ ແລະ ສາມາດເອົາຊີວິດລອດໄດ້ໃນແຕ່ລະຄ່ຳຄືນທຸກຄົນ. ແລ້ວພີ່ຊິເອົາໄມ້ ຊິເອົາໄປຫາເຟືອງມາໃສ່. ຫາຫຍັງລະບາດນີ້? ໂອ້ ຢ່າໃສ່ລຸກໄດ້ເດ້ ຢ່າມັນໄໝ້. ງົວບ້ານເລິກ ມາພິລຶກແທ້ເນາະ. ຕອນນີ້ກໍຄືນ້ອງສາຍຟ້າເພິ່ນຫາແນວອອຍມາແລ້ວ ພໍ່ແມ່ພີ່ນ້ອງ. ຕົວນີ້ຄືເຈົ້າຊິເອົາເຟືອງມາໃສ່ນີ້ ແຕ່ມັນບໍ່ລຸກແຮງຕິ ນ້ອງສາຍຟ້າ? ດັງເສື້ອເຕົານີ້ ພໍ່ແມ່ພີ່ນ້ອງເອີຍ. ເອົາ ເອົາ ເອົາ. ເຮັດ ເອົາ ອອຍເລີຍວ່າຊີ້ ຈັດໄປ ນີ້ ຖ່ານເດ້ຊະ. ແຕ່ວ່າຂະໜາດນີ້ກໍຍັງລົມມັນຍັງເຮົາຢູ່ເນາະ. ຍາມກາງຄືນນະ ຖ້າວ່ານ້ອງໆເພິ່ນເຮັດກິນຍາມຄ່ຳມາ ພໍ່ແມ່ພີ່ນ້ອງ ຈະເປັນລັກສະນະແບບນີ້ເລີຍ ກໍຕ້ອງໃສ່ຫົວຂວາມ ໃສ່ຫົວຂວາມອັນນັ້ນເນາະ ເຫຍື້ອງເນາະ. ແລ້ວຄິດວ່າ ຖ່ານຍ້ອນໃສ່ ນີ້ຖ່ານນະ ຍ້ອນໃສ່ທາງຂ້າງ ດຽວຂ້ອຍຍ້ອນໃສ່ສະໜຸກນະ. ທາງຂ້າງ ເດ້ນະ ຖ່ານນະ ຫັ້ນ ປູນທາງຂ້າງ. ກໍແມ່ນນີ້ເດີ ເຮັດອັນນີ້. ໂອ້ ເຮັດອັນນີ້. ນີ້ທາງຂ້າງສະໜຸກ ຢ່າເຜົາໃສ່ມັນ. ມັນກໍຊິຕິດຢູ່ບໍ່ລະ? ເຂົ້າໄດ້ມາແລ້ວ ມາແລ້ວ ໜຶ້ງເຂົ້າກ່ອນເນາະ ຈຶ່ງເຮັດກິນ. ປິດກ່ອນບໍ່ໄດ້. ໂອ້ຍ ຮຽບຮ້ອຍ. ເຮັດ ຫາຍໃຈ ຢ່າປາກຢ່າຕີງ. ເຈົ້າຢ່າຫາຍໃຈຕິ ຢ່າປາກຢ່າຕີງ. ບອກໄດ້ ຢ່າຫາຍໃຈ ໄວໆ ມັນຊິມາແລ້ວ. ປົງລົງເລີຍ. ບໍ່ໄດ້. ເຈ້ຕິ ລົມກໍບໍ່ໄດ້ມີ. ເຮົາບອກໃຫ້ປິດປະຕູ ເຂົາບໍ່ປິດໃຫ້ເຮົາ. ບໍ່ຢາກປິດເລີຍ ບໍ່ຢາກປິດ. ໝົດອີກແລ້ວ ໂອ້ໂຫ. ມັນຊິໄດ້ກິນເຂົ້າຢູ່ບໍ່ແບບນີ້? ປິດໃຫ້ເຮົາກ່ອນ. ມາ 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 ຊິເຮັດມາ ບໍ່ໄດ້ກິນ ບໍ່ໄດ້ ບໍ່ໄດ້ ບໍ່ໄຟຮ້ອນ ຈັ່ງໃດ. ໄດ້ດັງຟືນດັງໄຟກ່ອນເດີ ພໍ່ແມ່ພີ່ນ້ອງເດີ ປະມານນີ້ເນາະ. ດຽວນ້ອງເພິ່ນອັນນັ້ນໝໍ້ໜຶ່ງກ່ອນທຸກຄົນເດີ ຄ້າງໝໍ້ໜຶ່ງໄວ້ເນາະ. ນີ້ ປະມານນີ້ເລີຍທຸກຄົນ. ເຫັນບໍ່ ນ້ຳໄອສູບໄວ້ແລ້ວຫາ ຍັງຢູ່ບໍ່ ຫຼືວ່າມັນຮົ່ວແລ້ວບໍ່ຈັກ. ໂອ້ ຄ່ຳມືດຕື່ນຕາເນາະ ນ້ອງສາຍຟ້າ. ປ້າ ເຮັດກິນຍາມຄ່ຳນີ້ຍາກບໍ່ນ້ອງ? ບໍ່ຍາກບໍ່? ຢູ່ໃສລະເຂົ້າເຈົ້າເດ? ຢູ່ໃນ. ໂອ້ ຈັດໄປ. ບ່າວບ້າງກໍເໝົາແສງແລ້ວ ພີ່ນ້ອງເອີຍ ປຸ້ນທ້ອງຢູ່ປານນັ້ນ ຕາຍຄັກ. ສາຍຟ້າ ເຈົ້າບໍ່ວິນຫົວບໍ່? ຮູ້ສຶກວິນຫົວເດນີ້ຮະ. ປາດໂທ້ ໂອ້ ແຈ້ງເນາະ ແຈ້ງນະ. ຢູ່ໃສລະເຂົ້າ? ຕິດຕັ້ງໃໝ່ແລ້ວເນາະ. ມາ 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 ມາ. ໂອ້ຍ ໃຫ້ເພິ່ນນະ ອີກແລ້ວ. ໄປ ໄປ ໄປໜຶ້ງຊິ ສາຍຟ້າ ມັນເດິກແລ້ວ. ນີ້ ຈະເບິ່ງນີ້. ຈັກໜ້ອຍມັນມາແລ້ວນີ້ ແມ່ຂະໜູນເນາະ. ຈັກໜ້ອຍພາບ່າວແກ້ວໄປຈັດການເນາະ. ພໍດີ ຈັກໜ້ອຍເອົານ້ຳໃສ່ກະຖັງແລ້ວມາປົງໄວ້ນີ້. ຕື່ນເນາະ ມັນມາຕໍ່ມັນ. ໄປ ໄປ ໄປໜຶ້ງໄວ້ເລີຍ ໜຶ້ງໄວ້ເລີຍ. ນີ້ແຫຼະ ໄປກະນຳເນາະ. ພາໃຫ້ແມ່ຂະໜູນຜົວກິນແລ້ວມື້ອື່ນ. ເອົາ ປ່ອຍເລີຍກໍໄດ້ ຈັກໜ້ອຍມັນຢູ່ໃນນີ້ແຫຼະ ມັນບໍ່ໄປໃສດອກ. ອໍ ນີ້ນົກໄຟມັນຢາກບິນຢູ່ເດ້. ໄປ ໄປ ໄປໜຶ້ງ ຫວດເດ້ ຫວດເດ້ ຫວດພຸ້ນເຈົ້າ. ຜູ້ຢູ່ຜູ້ ໄປຊະ ເຈົ້າໜຶ້ງມື້ເຊົ້ານີ້ວະ. ນີ້ ເອົາຫວດກ່ອນຕິ. ກິນມື້ນີ້ ນີ້ໄປແລ້ວເດີ. ນີ້ກໍຄອຍຖ່າຍເລີຍ. ຮະ ມາເລັວ. ນີ້ໆ ເອົາໃສ່ນີ້ເລີຍຄັບ ໃສ່ຄັນສາມນີ້ ຄັນສາມເປີນບໍ່? ໂດຍ. ພໍແລ້ວຄັບ ຊັ້ນນະ ເອົາໄວ້ລ້າງເຂົ້າແດ່ຄັບ. ຖອດໃສ່ເລີຍບໍ່ໄດ້ບໍ່ຄັບ? ເຮັດແບບອ້າຍບຸນທະວີເຮັດນະ. ບໍ່ໄດ້ ມັນຈັ່ງບໍ່ຍາກອັນນັ້ນນະ. ເຮັດດົນໆແລ້ວ. ເຮັດດົນໆບໍ່? ເອີຍ ໃຈເຢັນນະເນາະ ຂ້ອຍນີ້ມັນເມົາແສງໄຟນີ້ ວິນຫົວນີ້. ເຈົ້າເມົາແລ້ວຕິ? ເມົາ ເຮັດກະເປັກໄຟສ່ອງຕາຫັ້ນ. ຂ້ອຍວິນຫົວຈົນມຶນໄປນີ້ ປຸ້ນທ້ອງຢູ່ເດນີ້. ນ້ອງເພັງວິນຫົວ ເຮົາຈະຊິລົ້ມຄາຫົວເຂົ່າເລີຍ. ດຽວ ກິນຢາແຫຼະ. ມີຢູ່ບໍ່ຢາປາລາ? ຢາປາລາຄືວ່າຢູ່ຫ້ອງບຸນທະວີເນາະ. ເອົາຕອນອ້າຍຊື້ໃຫ້ບາບບີ້ຕອນນັ້ນໃດ. ເບິດແລ້ວເພິ່ນກິນ. ນີ້ແຫຼະ ຊິວ່າອີກແທ້. ຈົນເຈັບຫົວເດ້. ເປັນໄຂ້ສອງສາມເທື່ອ. ຖອກໃສ່ເລີຍ ບໍ່ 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 ຖອກໃສ່. ມັນມ່ວງ ມັນຖອກ. ຢ່າມັນຄິວເນາະ. ເບິ່ງນັ້ນນະ ສາວນະ ມັນລະໄກ່ມັນຊິເຂົ້າ ຈົ້ວ. ເອົ້າ ຄືຖອກຖິ້ມເດ້. ແລ້ວມັນຄືເຈົ້າໃຫ້ໄກ່ກິນນະ. ເອົາເບິ່ງນີ້ ເຊັດໃຫ້ເບິ່ງນີ້. ເກີບກໍມີມັກຖືເນາະ ເຈົ້າກໍ ລືມຖື ລືມຖື. ພໍບໍ່ນະ ດັງນັ້ນແຫຼະ. ມາ ມາ ອ້າຍສູບອີກ ສູບເອົາເດີ. ຂໍອະນຸຍາດເດີ ພໍ່ແມ່ພີ່ນ້ອງເດີ ມັນກະບໍ່ຢາກແຈ້ງປານໃດນະ. ລ້າງໆໃຫ້ມັນລົງໝົດນີ້ຄັບ ມັນຕິດແຖວແຂບມັນ. ພໍ ໄປ ໄປ. ບບຂັບມືດຕື່ນຕາເນາະ. ປຶບປັບ ນີ້ ອັດນະຄັບ. ເຂົ້າໝໍ້ ໃສ່ເຂົ້າໝໍ້. ບໍ່ແກະ ຕອນນັ້ນເອົາໄວ້ໃສວະ? ບໍ່ ເອົ້າ ເປີດບຸນທະວີອັນນັ້ນໄວ້ຢູ່ນີ້. ຢ່າ ມັນບໍ່ເປັນຫຍັງດອກ ມັນບໍ່ຄ່ຳ. ເຂົ້າໝໍ້ເປື້ອນໄດ້ນະ. ເປື້ອນເນາະ ໄດ້ຜັກບົ້ງກໍມີເນາະ. ອໍ ໄປ ມັນຄ່ຳແລ້ວ ມັນບໍ່ຢາກເຫັນປານໃດ ພໍ່ແມ່ພີ່ນ້ອງເອີຍ. ແລ້ວພີ່ຊິຍ່າງໃຫ້ເບິ່ງນີ້. ເບິ່ງດູຕານະ ບໍ່ແມ່ນຢາກນອນແລ້ວບໍ່? ເບິ່ງຕາຂ້ອຍດູ ຂ້ອຍຊິຫາໄມ້ມາຄ້ຳມາແລ້ວນີ້. ອ່ະ ດຽວມາເບິ່ງອີກທຸກຄົນເອີຍ ກິ່ນຫອມຫວຍໆເລີຍເນາະ. ໂອ້ ຊິກແລ້ວ ຊິກແລ້ວ. ຈັດໄປເລີຍນີ້ ຊິກບໍ່? ຄ່ອຍໆເດີ. ໂອ້ ຊິກເປັນບໍ່ຫະ? ໂອ້ ບາດດຽວເລີຍເນາະ. ວ້າ ທີ່ໂທ້ ພິລຶກອີ່ຫຼີເຈົ້າ. ມາໄດ້ ມາເບິ່ງໃໝ່ ໄດ້ມາເບິ່ງໃໝ່. ໂອ້ ຜ້າອັດຕິນີ້ ເອົາມາໃສລະຜ້າອັດນີ້? ບໍ່ ໂອເຄ ບໍ່ ນ້ອງບໍ່ມາອັດ. ນີ້ ໄປຊະ ຖ້າຊັ້ນກໍຈັກໜ້ອຍຊິມາຊ່ວຍເນາະ. ນີ້ເດ້ຜັກບົ້ງສະພະ ຜັກບົ້ງກໍມີເນາະ. ວ້າໂທ້ ເມນູມື້ນີ້ເຮັດຫຍັງກິນເນາະ ມື້ນີ້ເນາະ? ເຂົ້າຜັກບົ້ງ. ເຮັດຫຍັງຫັ້ນນະ? ຊິເຮັດແບບນີ້ໃຫ້ກິນ. ເຮັດຫຍັງ? ເຮັດທອດໄຂ່. ທອດໄຂ່ນະ. ຊິກິນແຕ່ທອດໄຂ່ນະ. ກົບເດ້ຊະ? ກົບ ຖ້າບໍ່ແກ້ວເຮັດໃຫ້. ໃຫ້ບໍ່ແກ້ວເຮັດໃຫ້. ເບິ່ງແດ່ທຸກຄົນ ຄັນຄ່ຳມືດບ້ານເພິ່ນນີ້ມືດໂລດນີ້ນະ. ມື້ນີ້ນອນຢູ່ທີ່ບ້ານສາຍຟ້າເດີ ພໍ່ແມ່ພີ່ນ້ອງເດີເນາະ. ນີ້ເລີຍ ບ້ານຫຼັງນີ້ເນາະ. ເຫັນບໍ່ ຄ່ຳມືດຕື່ນຕາ ພີ່ນ້ອງ. ຕິດຕາມຕອນຕໍ່ໄປພີ່ນ້ອງ. ເອົາ ພໍ່ແມ່ພີ່ນ້ອງ ຕອນນີ້ກໍຄືບ່າວນົງເຮົາມາຊ່ອຍອີກແຮງໜຶ່ງ. ກຳລັງສວຍຂ້າວ. ເຊີນເລີຍ ເຕັງເລີຍກໍໄດ້. ບໍ່ ຍັງມີບໍ່ໄຂ່? ຍັງມີຢູ່ໄດ໋ ລວກ. ກຳລັງສວຍເຂົ້າຢູ່ຕອນນີ້. ເຂົ້າເພິ່ນນີ້ຍອມຮັບຫອມເນາະ ບ່າວແກ້ວເນາະ. ໂດຍ ມັນອ່ອນ ຫອມແລ້ວກໍອ່ອນນຸ້ມ. ຄືໄດ້ ບ່າວນົງເປັນຜູ້ຍິງຄືຢູ່. ນີ້ ຄືວ່າຈັ່ງຊັ້ນ. ຫາຜົວຊະເດີເຈົ້າ. ກິນນີ້ບໍ່? ໃຄໄດ້ ຊິຫາຜູ້ຊາຍມາໃຫ້. ຂ້ອຍມີໝູ່ຂ້ອຍຢູ່. ເອົາບໍ່? ເອົາບໍ່ແຫຼະ? ໃຜຊິກິນເຂົ້າກໍກິນເລີຍເດີ. ໂອ້ຍ ຍອມ ຍອມ ພີ່ນ້ອງ ຍອມເດີ. ໂດຍ ສະບາຍດີ ໂດຍ ສະບາຍດີ. ມືດ ມືດ ອາໄສໄຟສາຍເດ້ນີ້. ທີມງານສາຍມືດ ວັນນີ້ ຕອບແຄ່ນີ້. ໂດຍ ໂອ້ ແຈ້ງຄັກ ແຈ້ງຄັກ. ຂໍທຳບົງກໍໄດ້. ຕົ້ມ ຕົ້ມ ເດ້ມີ ຕິບເຂົ້າຫັ້ນເດ້ ເດ້ ຜ້າອັດຢູ່ຫັ້ນ. ໂອ້ ໂດຍ ເອົາກົບເດ້. ຫຶ ກົບເອົາໄວ້ໃຫ້ເຈົ້າກິນຊະ. ກົບເອົາໄວ້ມື້ໜ້າ ມັນມີຕົວດຽວທີ່ຕົນມັນ. ເຈົ້າບໍ່ຖາມບໍ່ ສຸໄມອ້າຍນະ ວ່າເພິ່ນຊິເມືອ ຫຼືເພິ່ນຊິຢູ່ນະ? ເຈົ້າຖາມເບິ່ງດູ ບໍ່ແມ່ນເພິ່ນປ່ຽນໃຈໝົດແລ້ວບໍ່ຈັກ. ເມືອແລ້ວ ຂ້ອຍວ່າຄັນເພິ່ນພ້າວໆແບບນີ້ ຂ້ອຍຢ້ານເພິ່ນປ່ຽນໃຈເດ້ນີ້. ແມ່ນ ແລ້ວຢ່າໃຫ້ ຮະ ຈະຖາມດູແຫຼະ. ວ່າບໍ່ໄດ້ເມືອ. ຂ້ອຍເບິ່ງແຕ່ລະຄົນກໍພ້າວໆນະ ສາຍຟ້າ. ເອົາແບບເຊີໄພເນາະ ເຊີໄພ. ເຊີໄພ ແບບວ່າໃຫ້ເພິ່ນຫຼັບແລ້ວກໍຕື່ນຂຶ້ນມາ ຮະ ໄປໃສແລ້ວນີ້ ຫຍອກ. ຕ້ອງມັດເຊືອກໄວ້ເດີ. ສາຍຟ້າ ສອງ ມາມັດແຂນຈັບຂາ ບໍ່ມັດຕິດກັນເລີຍແຕ່ລະຄົນເດ້. ແລ້ວກໍໄປມັດໃສ່ກົກເສົາ. ຕົ້ມໝີ່ເນາະ ໃສ່ຜັກບົ້ງນີ້ຄັກໄດ໋. ໂດຍ ໂດຍ ເອົາແບບເມນູແບບສະບາຍໆເນາະ ເອົາແບບສົດນ້ຳ. ເຮົາຊິເອົາເຊືອກ ແລ້ວກໍເອົາຄ້ອນຕີ. ໂດຍ ເອົາເຊືອກມາມັດຂາຄົນລະຄົນ. ໄປຊະ ສາຍຟ້າ ໄປເອົາໄຂ່ເຮົາ ມັດໃສ່ຂາເຮົາ. ເຮົາເອົາໄຂ່ເອົາໝີ່ເອົາມາ. ແມ່ນ ໄປ ກະຈານໃສ່. ໂດຍ ຄັນຊັ້ນ ປີ້ງກະປູ ຫາຫ້ອງຢູ່ຫ້ອງກິນໃຫ້ອ້າຍເພິ່ນໄດ້ບາດນີ້ໄດ໋. ກະປູນະ ກະປູ ກະປູ. ຫຶ ເອົາກະປູກະປີ້ງ ກະປູ ແຕ່ວ່າກົບເຈົ້າເອົາໄວ້ກິນ. ເອົາໃຫ້ເຈົ້າຊະ. ເອົາ ປີ້ງນຳກັນນະ ມື້ນີ້ໄປກິນ. ເອົາມື້ອື່ນເດ້. ມື້ອື່ນກໍມີເລີຍ. ເອົາ ເຈົ້າກໍຂັງໄວ້ມື້ອື່ນນະ. ຂັງໄວ້ກໍໄດ້. ໄປກິນນຳກັນມື້ອື່ນ. ໂອເຄ ໝໍ້ເດ້. ໂອເຄ ຮະ ໝໍ້ ຊິຕົ້ມ ເດນີ້ໝໍ້ຢູ່ຂ້າງ ມີຢູ່ປີ້ງໄກ່ສາມປີ້ງພຸ້ນ. ໂອ້ ຢາກສົດນ້ຳຮ້ອນໆເນາະ ບ່າວແກ້ວເນາະ. ໂດຍ ເອົາມາມ່າບໍ່ຫຼາຍເນາະ. ໂດຍ ເອົາໄຂ່ ເອົາອັນນີ້ແຫຼະ ຍຳໆ ຍຳໆເນາະ. ຍຳໆບໍ່ຫຼາຍກໍໄດ້. ຢ້ານມັນບໍ່ເບິດ ເປັນກັນເອງເດີພີ່ນ້ອງ ເອີຍ. ໂດຍ ໂດຍ ເຮັດກິນເອງ. ໄປ ໄປ ສາຍຟ້າ ໄປເອົາອັນໄຂ່ກ່ອນເຮົານະ ໄປ. ບໍ່ໄດ້ເດີ. ຮະ? ຂາດຕົວນີ້ບໍ່ໄດ້ເດັດຂາດ. ເອີ ດຽວອ້າຍເພິ່ນຊິຈັດການໃສ່ດອກ. ໄປນີ້ໄປ ສາຍຟ້າ ນີ້ຖືເອົາຖ້ວຍນີ້ຫຳ. ເອົາມາຫຍັງ? ເອົາໄປຖືເອົາໄຂ່ໃສ່. ອ່ະ ຈັບນີ້ ບໍ່ເຫັນຮຸ່ງຊ່ຳນີ້. ມາຊິເອງມີຄົນມາ. ເອີ ນີ້ ອ້າຍບໍ່ເຫັນນີ້. ອໍ ໂທ້ ເຮັດເພິ່ນເລີຍເດ້ສູ່ກິນມື້ນີ້. ເອົາໄຂ່ອອກໄປໃຫ້ອ້າຍເພິ່ນເນາະ. ມາຕົ້ມກິນກໍໄດ້ ເນາະ. ອັນນີ້ຄືລວກໝີ່ໃສ່ໄຂ່ເນາະ ນ້ອງສາຍຟ້າເນາະ. ເອີ ເອົາ ມື້ແລງຂໍໃຫ້ຖືກເລກເດີ. ບ່າວບາງຊິຊື້ເລກຫຍັງເນາະບາດນີ້. ຄັນບໍ່ຖືກເລກກໍຄືຈົບກັນພໍ່ແມ່ພີ່ນ້ອງເອີຍ. ຈັ່ງຊິໄດ້ຊື້ໄຂ່ມາໄວ້ໃຫ້ນ້ອງໆເພິ່ນນະ. ສີ່ໜ່ວຍເນາະ. ຢຳໆ ໄດ້ຫຍັງບໍ່ຫຳ? ເດ້ ຫໍ່ສີຂຽວນະ ມີຫຍັງຊະ? ມີໝູ. ເຈົ້າຊິເອົາບໍ່? ບໍ່ ເອົາແຕ່ແບບນັ້ນກໍມີ ໝູສັບບໍ່ຫຳ? ເດ້ ນີ້ນະ. ເອີ ໂອເຄ ໂອເຄ ໄວ້ເລີຍ. ສີ່ຫໍ່ໄດ້ບໍ່? ໄດ້ຢູ່ຫໍ່ໜຶ່ງ. ເອີ ໂອເຄເນາະ ໂອເຄບໍ່? ໄປໆ ຊະ ຈັດໄປ. ເກືອບອ້າຍໄດ້ຊະປະ? ເກືອບເຈົ້າ ກູໄປກ່ອນ. ຮະ? ເຮັດໄດ້ຊະ? ເກີບເຈົ້າໄດ້ຊະ? ຮະ? ວ່າຈະເອົານ້ຳນີ້ບໍ່? ແມ່ນ. ໂອ້ຍ ໄດ້ບໍ່? ບໍລີ. ຮະ? ບໍລີ. ບໍລີມາບໍ່? ແມ່ນໃຊ່ບໍ່? ແມ່ນບໍ່? ອ້າວ ໄປເບິ່ງດູ. ນະ ລົດຈັກ ບໍ່? ລົດຈັກເດ້ຫະ. ເນາະ. ແມ່ນໃຊ່ບໍ່? ລົດໃຫຍ່ໃຊ່ບໍ່? ໃຜລະສະພາ? ນີ້ນີ້ ແມ່ນບໍ່? ເສຍຕາບໍລີອີ່ຫຼີ. ແມ່ນບໍ່? ແມ່ນ ມາບັກສິບ ມາບັກສິບນະ. ໄປຫາ ເອົາໄປໃສ່ໄປເລີຍ ໄປໃສ່ໄປຫາອ້າຍເພິ່ນຕິ. ລາວມີແລ້ວຂອງລາວນະ. ອໍ ລາວມີແລ້ວ ແມ່ນບໍ່ນະ? ໄຂປະຕູໃຫ້ອ້າຍເພິ່ນຕິ. ປະຕູໄຂຕິ. ແມ່ນບໍ່ເລີຍ? ລາວບໍ່ເຂົ້າ ລາວບໍ່ໄຂລົດ ລາວຍັງບໍ່ໄຂປະຕູ. ຮະ? ບໍລີ. ບໍ່ ກໍໄຂໃຫ້ເພິ່ນຍ່າງເຂົ້າມາແລ້ວຫວາ. ລາວຊິລອດເອົາ. ຮະ? ລາວ ລາວແທ້ໃດ ລາວຊິບໍ່ໃຫ້ເດ້. ໄປ ພໍແລ້ວ ບໍ່ໄດ້. ຮະ? ເຮົາເຫຼື້ອມຕາຈົນຕາຍ ໄຟຊູມາເປີດ. ມີແມ່ນຕິສາຍຟ້າ? ບໍ່ເຫຼືອ ເບິ່ງຂ້າງໃນດູຫຳ. ໄປໄຂປະຕູກ່ອນ ສາຍຟ້າ ໄຂປະຕູກ່ອນ. ໄປ ໂຈນ ໄປ ໄປໄຂປະຕູໄປ. ໄປນະ ເຈົ້າໄປກ່ອນເຈົ້າ. ຮະ? ເຈົ້າໄປໄຂ. ບໍ່ແລ້ວ ເຈົ້າຕິເນາະ. ອ້າວ ແລ້ວກັນລອບບາດນີ້ ເພິ່ນເລີຍເນາະ ມາຫານ້ອງສາຍຟ້າບາດນີ້. ປາດຕິໂທ ຕົ້ມແລ້ວບໍ່ອ້າຍ? ໂດຍ ໂດຍ ກຳລັງຊິຕົ້ມໄປພີ່ນ້ອງເອີຍ. ບໍ່ແມ່ນຕົ້ມທ່ອມເນາະ ຕົ້ມໝີ່ ຕົ້ມໝີ່. ເອີ ອ້າຍເພິ່ນກຳລັງຈັດການໃຫ້ພີ່ນ້ອງເນາະ ຕົ້ມໝີ່ໃຫ້ພີ່ນ້ອງເອີຍ. ເອົາຊີວິດລອດມື້ນີ້ທີ່ບ້ານສາຍຟ້າເດີເນາະ. ຕົ້ມໝີ່ໂຊ ໂດຍ ໃຫ້ ຕົ້ມໝີ່ ເບິ່ງ. ໂດຍ ກໍເລີຍວ່າ ຈັ່ງໃດ ອ້າວ ນ້ຳນ້ອຍແລ້ວນີ້ເນາະ. ນ້ອຍບໍ່? ເອົາອີກບໍ່? ໂອ້ ຖອກ. ເອີ ຄັນວ່າເພີ່ມອີກກໍຊິໄປເອົາມາເພີ່ມອີກເດ້ນີ້ຫະ. ເພີ່ມແລ້ວເນາະ ເພີ່ມເນາະ. ໂດຍ ໂດຍ ໂດຍ. ມາຕິໂທ ອ້າຍເພິ່ນຈັດການເພື່ອພີ່ນ້ອງ. ເອີ ບໍ່ເປັນໄລ. ນີ້ ແຊບແທ້ແນ່ນອນ ແຊບແທ້ແນ່ນອນ ອ້າຍເພິ່ນວ່າ. ບັນຍາກາດນີ້ກໍຄືຢູ່ທີ່ບ້ານສາຍຟ້າເດີພໍ່ແມ່ພີ່ນ້ອງເນາະ. ພົບໜ້າພໍ້ຕາກັນຄືເກົ່າເນາະ. ປິດທ້າຍດ້ວຍການກິນເຂົ້າກິນປາລວກໝີ່ພໍ່ແມ່ພີ່ນ້ອງ ຢູ່ທີ່ນີ້ເນາະ. ໄຟສາຍໝົດ. ເອົ້າ ເປັນຈັ່ງໃດກໍລໍຕິດຕາມເບິ່ງ ໂອ້ ດຽວຕໍ່ໄປ. ເອີ ເຄັມເກືອວ່າຊັ້ນ. ຕາຍຄັກບາດ. ເອີ ນ້ຳຕານບໍ່? ນ້ຳຕານບໍ່ ອ້າຍແກ້ວ? ຮະ? ນີ້ນ້ຳຕານມີໄດ້ຢູ່ຝານະ. ນີ້ ໃນຖົງ. ນີ້ ເອີ ຊີມເບິ່ງດູ ຊີມເບິ່ງກ່ອນຊັ້ນ ຊີມເບິ່ງກ່ອນເດີພີ່ນ້ອງ. ພໍດີບໍ່? ພໍດີ ພໍດີ ກະພໍດີແຊບ ອ້າຍແກ້ວເອີຍ. ພໍດີເຄັມໆ. ໂດຍ ເຄັມໆແດ່ ມັນເປັນນ້ຳແຈ່ວມັນຕິ. ແລ້ວແຈ່ວເຮົາໃສ່ຫຼາຍບໍ່? ຄັກຢູ່. ຄັກຢູ່ ພໍດີແຊບພໍ່ແມ່ພີ່ນ້ອງເອີຍ. ຍາມໃດມັນຊິແຊບກະແຊບ ເນາະ. ປະໄວ້ດົນໆ ແບບເຮົາຫິວເຂົ້ານີ້ແຮ່ງແຊບເລີຍ. ເອີ ຕິໂທ ຟັງສຽງ ຟັງສຽງ. ຕິໂທ ປີເລິກປີລີ ພໍ່ແມ່ພີ່ນ້ອງເອີຍ ສຽງດັງບົກເບັກບົກເບັກເລີຍ. ໃສ່ກະທຽມນຳບໍ່ນີ້? ແມ່ນ. ຈັ່ງຫອມເນາະ. ແມ່ນ ມັນຫອມຕຸ້ຍເບິດ. ໂດຍ ພໍດີເລີຍ ພໍ່ແມ່ພີ່ນ້ອງເອີຍ ພໍດີຫອມໆ ອ້າຍເພິ່ນວ່າ. ໃສ່ໄຂ່ສີ່ໜ່ວຍພຸ້ນເດ້. ຊື້ບໍ່ທັນໝູ່. ຮະ ປິດແລ້ວພຸ້ນຫວາ? ຈະຕິຊຸມປິດແລ້ວ. ອ້າວ ເຢ້ ຂ້ອຍລອຍລວຍຜູ້ດຽວ. ວ່າຫາກະ 8 ໂມງ 8 ໂມງ 1 ນາທີນີ້ແຫຼະ. ເຮີ້ ເບົານົງເຮງ ໂອ້ຍ ເບົານົງຊ່ວຍແລ້ວ. ເອີ ເບົາບາງລວຍ. ຮະ ເບົາບາງລວຍແລ້ວບໍ່? ລວຍແລ້ວ. ເອີຍ ລວຍ. ມື້ອື່ນນີ້ຄັນເຮົາກັບໄປກໍຕ້ອງໄດ້ມາຫານາຍແກ້ວ. ແມ່ນ. ເອີ ມາໄດ້ຢ່າລືມ. ຄຳວ່າລວຍນີ້ຕ້ອງມາຮອດເຈົ້າເລີຍ ກຶກເລີຍມື້ອື່ນນີ້. ແມ່ນ. ຊິງຽບໆກ່ອນເນາະ ກັບເບົານົງເນາະ. ຕ້ອງປຸດມາຫາກ່ອນນະ. ນາທີດຽວບໍ່ທັນ. ກິນເບຍຈຸດໆ. ເອີ ກິນເບຍກໍກິນ ມີຫຍັງດອກມື້ອື່ນ. ກິນບໍ່ເບຍ? ບໍ່ ເບຍນີ້ເຮົາບໍ່ໄດ້ກິນດຽວນີ້ ແຕ່ວ່າຊື້ກິນໄດ້. ຊື້ກິນໄດ້. ເອີ ບໍ່ ຊື້ໃຫ້ກິນນະໄດ້ ແຕ່ວ່າເຮົາກໍບໍ່ຄ່ອຍກິນປານໃດນະ. ເອົາໄວ້ອີກ ມັນເກັບໄວ້ໃຫ້ແດ່. ພໍດີເລີຍ ອ້າຍເພິ່ນຖ້າກິນເຂົ້ານຳກັນ ພໍ່ແມ່ພີ່ນ້ອງ ກຳລັງລວກໝີ່ຢູ່. ອ່ະ ດຽວເຮົາກະຕຽມຖ້ວຍຕຽມບ່ວງຖ້າເພິ່ນກ່ອນ ພໍ່ແມ່ພີ່ນ້ອງເອີຍ. ເວລາຮັບປະທານແລ້ວ ແຕ່ວ່າເຮົາຊິມີ ເຮົາຊິເຊີໄພເນາະ ວ່າເພິ່ນເລີຍຊິມາຫາສາຍຟ້ານະພີ່ນ້ອງ. ແມ່ນ. ໂຕ ສາຍຟ້າດີໃຈຢູ່ບໍ່ ສາຍຟ້າມື້ນີ້? ຫຼາຍຄົນໄດ໋ມາຫາເຈົ້າ ມີແຕ່ອ້າຍໃຫຍ່ເດ້ມາຫາອັນໃດ. ພໍ່ແມ່ພີ່ນ້ອງກໍຄືຊິລຸ້ນກັນເນາະ ວ່າເພິ່ນເລີຍເດ້ຊິມາຫາມື້ນີ້ເນາະ. ກະກຳລັງອັນ ແຕ່ງອັນ ເປີດສະວິດເບົາແກ້ວ ເປີດສະວິດເບົາບາງ ແຕ່ງອັນໝີ່ເນາະ ສາຍຟ້າ. ແກງເຂົ້າ. ຮະ ມາພີ້ຕິສາຍຟ້າ ນີ້ຈະເບິ່ງແດ່ນີ້ຫະ. ເອົ້າ ເພິ່ນຍ່າງໄປນະ. ຮະ ເພິ່ນເລີຍຍ່າງໄປພຸ້ນ ນີ້. ເອົາເລີຍລະ. ເອົາເລີຍ ເອີ ເອົາກ່ອນໂລດເຈົ້າຫະ. ເຮົາມີຜັກບົ້ງຫຼາຍ. ຜັກບົ້ງຫຼາຍເນາະ ຈັດໄປເນາະ. ເອີ ວັນນີ້ອາຫານສຸດພິເສດ ພໍ່ແມ່ພີ່ນ້ອງເອີຍ ພາກັນຕົ້ມໝີ່ເນາະ. ເປັນເລີ ແຊບບໍ່? ໂອ້ ຂອບໃຈບ່າວແກ້ວແດ່ເດີ ບ່າວແກ້ວໄດ້ເປັນເຊຟມື້ນີ້ນະ. ຮະ ເຮັດດີໆຕິ ນັ່ງດີໆ ນັ່ງງາມໆ ເອີ. ຮະ ຫວານ. ຂ້ອຍຖາມແດ່ ໃຜໃສ່ນ້ຳຕານເດີ ໃຜໃສ່? ຫວານບໍ່? ເຂົ້າລົ້ນ ເຂົ້າລົ້ນ. ເອີ ເຂົາມີຢູ່ ຄັນບໍ່ຢາກຫວານນະ. ໂຄເລ ໂຄເລ. ຄືວ່າເຫັນເກີຢູ່ ບໍ່ດີ ບໍ່ດີນະ. ຄ່າເຂົ້າມັນບໍ່ ເຂົ້າປະຕູມັນບໍ່? ແມ່ນແລ້ວ. ເສຍຄ່າພາສີເດີ ເສຍຄ່າພາສີໃຫ້ພວກນີ້ກ່ອນເນາະ. ໂອ້ ຄັກແລ້ວ. ເຮົາຊິບໍ່ເສຍໄດ໋ເຮົາ. ມາໄດ້ກິນເຂົ້າເລີຍ. ໂດຍ. ເຂົ້າໄປເລີຍ. ພາກັນຢູ່ພີ້ເລີຍເບິດເລີຍຕິ? ໂດຍ. ດີແລ້ວ ດີ ໂອ້ ດີແລ້ວ ນ້ອງກໍຊິໄດ້ອົບອຸ່ນ. ສະບາຍດີເດີ ສະບາຍດີ. ໂດຍ ສະບາຍດີເດີ. ບໍ່ໄດ້ນັດໝາຍກັນເນາະ. ໂດຍ. ມາແບບບໍ່ໄດ້ນັດບໍ່ໄດ້ໝາຍເລີຍ. ໂດຍ ບໍ່ໄດ້ນັດໝາຍ. ບັງເອີນ ມາແບບລັບ ໆ. ໂດຍ ໂດຍ ລັບໆ ວ່າຊັ້ນ. ທາງຄົນກັບບ່າວແກ້ວ. ໂດຍ ສະບາຍດີ. ແສງໄຟເປັນຄືແຮງແທ້ເນາະ ໂທລະສັບເພິ່ນນີ້. ເອີ ໂຄມໄດ້ບໍ່ ເອົາບໍ່? ບັດລາວນ້ອຍເນາະ. ໂດຍ ໄດ້ຢູ່ ເຫັນແຈ້ງຢູ່ອ້າຍ. ໂອເຄ ໂອເຄ ມາແລ້ວ. ລັອກໄວ້ເລີຍວ່າ ມານັ່ງພີ້ຮະ ແບບ ນີ້ຈະມານັ່ງພີ້ ມານັ່ງນຳອ້າຍພີ້ ເພາະວ່າມັນຈັ່ງ ກ້ອງມັນຈັ່ງເຫັນ. ໂອເຄ ໂອເຄ. ນີ້ກໍມີກ້ອງຢູ່ນີ້ກະ. ພີ້ມານັ່ງພີ້ ໂອເຄ ໄປນັ່ງລົງ ນັ່ງລົງ. ເອົາມານອນເລີຍ ຈົກກ່ອນ ໃຫ້ໄດ້ຈົກ. ເອີ ຈົກກໍໄດ້ ໃຫ້ລົດແມັກໂຄຈົກກ່ອນ. ເອີ ເຮົາໄປຫຼອດລາກໄດ້ເຮົາ. ເອົາ ມີເຂົ້າມາຊື້ມາ. ເອີ ຕົວນີ້ກໍໄດ້. ເອີ ໄດ້ແລ້ວ ໄດ້ແລ້ວ ກໍຮ້ອນ ຮ້ອນຄືກັນ. ເອີ. ນ້ອງສາຍຟ້າກັບບຸນທະວີ ເຄີຍທຸກຍາກລຳບາກກາຢີ ມີຜູ້ໃຫຍ່ໃຈດີຄືຢູທູບເບີ FC ໃຈບຸນໄດ້ມາພົບເຈີ ສ້າງບ້ານຫຼັງໃຫຍ່ໃຫ້ສຸກກະສົມ ຊີວິດດີຂຶ້ນເພາະຄວາມເມດຕາເຕັມປ່ຽມ ຂໍໃຫ້ພໍ່ແມ່ FC ສຸຂີຮ່ຳລວຍເດີ ຂໍໃຫ້ພໍ່ແມ່ FC ສຸຂີຮ່ຳລວຍເດີ.